ແລ້ວບັດນີ້ເຂົາຈະໄດ້ຫຍັງກໍ ນາຄູກໍໄດ້ຊື່ພໍ່ຊື່ແມ່ ແລ້ວກໍມີຫຍັງ ໂຮງຮຽນໄດ້ຢາກໄດ້ ໂອ້ຍ ເຮັດຍາກກວ່າອີກແທ້ເນາະວ່າ. ເອົາ ເຈົ້າກໍເອົາໃຫ້ເພິ່ນ ຊິຍາກອີ່ຫຍັງ? ນັ້ນແຫຼະ ເອົາຫຍັງກໍຂະນ້ອຍບໍ່ເປັນ ມີແຕ່ໃຫ້ເຂົາ ພໍ່ແມ່ຂອງເຂົາໄດ້ຈົດໃຫ້ຂຽນ. ບໍ່ ຊື່ລາວຈັ່ງໃດ ຊື່ແມ່ນ້ອງສົ້ມໂອນະ. ບໍ່ ເອີ ເອົາຊື່ຊື່ໆ ໂອ້ຍ ຕູ້ນີ້ຊະເນາະ. ບໍ່ຮູ້ເດ້. ເອົາ ຊື່ລູກໃພ້ເຈົ້າຊື່ຫຍັງ? ເອົາ ຂ້ອຍຖາມ. ໜິງ. ແມ່ນ. ເອີ ລູກຊາຍເດ້? ລູກຊາຍກໍອາໂມ. ນາມສະກຸນເພິ່ນຮູ້ຢູ່ບໍ່? ອີຫຍັງຫາໂມ? ອັນລູກຊາຍຕົວນັ້ນບໍ່? ໂອ້ ອັນຫຼານນະ ລູກຊາຍເຈົ້າບໍ່ຊັ້ນນະ? ລູກຊາຍອັນເຖົ້ານ້ອຍຄຳພາ. ຕາຍ ໄດ້ແລ້ວບາດນີ້ ຫຼາຍລົມຫຼາຍແລ້ງແລ້ວບາດ ດຽວໄລ່ເບິດທັງສອງທັງສາມ. ບໍ່ແລ້ວ ຜູ້ໃດເປັນລູກຊາຍເຈົ້າຊະ? ພໍ່ນ້ອງສົ້ມໂອນະຊື່ຫຍັງ? ເອີ ຊື່ນ້ອຍ. ອັນນີ້ເຈົ້າ ອ້າວ ນ້ອຍຄະນະພາ. ຫຶ? ນ້ອຍຄະນະພາ. ອັນນີ້ແມ່ນຫຍັງຊະວ່າອ້າວນ້ອຍ ອັນນີ້ກໍໄດ້. ເອີ ເອີ ພໍ່. ເອົາ ກູ ເຈັບບັກແອວ ເຈັບແຮງຫຼາຍ. ຖືກຂອງເຂົາແລ້ວບໍ່ຈັກ ໄປດຸໄປດັນແລ້ວກໍ ໂອ້ຍ ຂ້ອຍເວົ້າຢູ່ ຖ້າເພິ່ນໃຫ້ເຮັດຫຍັງນະ ເຮັດຕາມເພິ່ນ. ເຈົ້າວ່າໄປຜິດຄູເພິ່ນບາດນີ້ ມັນຊິເປັນຈັ່ງໃດຜິດຄູບາດ ເປັນລູກ ສະບາຍດີພໍ່ແມ່ພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນເດີເນາະ. ມື້ນີ້ກໍເຂົ້າມາຫາທາງນ້ອງສົ້ມໂອນ້ອງດອດ ພໍ່ແມ່ພີ່ນ້ອງເອີຍເນາະ. ທາງສາວນວນກໍໂທມາຫາທາງແມ່ຍ່ານ້ອງສົ້ມໂອເນາະ ແຕ່ວ່າກັບນ້ອງເພິ່ນກໍບໍ່ຢູ່ເນາະ ພໍ່ແມ່ພີ່ນ້ອງເນາະ. ທາງສາວນວນກໍເລີຍບໍ່ໄດ້ເອົາສິ່ງເອົາຂອງມາເນາະ ພີ່ນ້ອງເນາະ. ກໍຄືມີທາງຜູ້ຫຼັກຜູ້ໃຫຍ່ເພິ່ນຫັ້ນລະ ມອບໝາຍໃຫ້ທາງສາວນວນເປັນສະພານບຸນໃຫ້ເນາະ ພີ່ນ້ອງເນາະ. ແຕ່ມື້ນີ້ກໍຊິມາແວະຫາທາງແມ່ຍ່ານ້ອງສົ້ມໂອເນາະ. ແຕ່ມື້ນ້ອງເພິ່ນຢູ່ພຸ້ນລະ ພີ່ນ້ອງເອີຍ ທາງສາວນວນກໍຊິຊື້ຂອງມາໃຫ້ເພິ່ນເນາະ. ໂດຍ ຈັ່ງໃດເນາະ ເຂົ້າໄປຫາທາງແມ່ຍ່ານ້ອງສົ້ມໂອ ວ່າຄິດຈັ່ງໃດ ນ້ອງເພິ່ນຄືໄປເຮັດວຽກເຮັດງານ ຫຼືໄປໃສເນາະ ພີ່ນ້ອງເອີຍ. ເພາະວ່າຊ່ວງນີ້ກະເຂົ້າໂຮງຮຽນເນາະ ຄືຢູ່ໆນ້ອງເພິ່ນຄືໄປເຮັດວຽກເຮັດງານ ພີ່ນ້ອງເອີຍ. ຈຸດປະສົງແບບໃດເນາະ ແບບຫາເງິນບໍ່ ຫຼືວ່າແນວໃດ ຈັ່ງໃດກໍເຂົ້າໄປຖາມທາງແມ່ຍ່ານ້ອງສົ້ມໂອເລີຍເນາະ. ໂດຍ. ໄປໃສເດ້ເນາະ ພີ່ນ້ອງເອີຍ ງຽບປິດເພິ່ນພີ່ນ້ອງ. ໂອ້ ຢືນຕາກເສື້ອຕາກແພເຕັມເປື້ອຢູ່. ໄປທາງໃດເດ້ ໃຜຢູ່ເຮືອນເນາະ? ລະໄມເຮືອນບໍ່? ເຫັນແຕ່ນ້ຳກວ້າງຢູ່. ຢູ່ ສະບາຍດີ. ຖູເຮືອນບໍ່? ໂດຍ. ໃສ ໄປຖູ ຊິເບິ່ງນີ້. ຖູເລີຍເດ້. ໃສ ຄືຖູໄວແທ້? ໂອ້ ແຕ່ເຊົ້າພຸ້ນ. ໂອ້ ເປັນແມ່ບ້ານບໍ່? ແລ້ວ ແລ້ວກໍລ້າງທາງນອກບາດນີ້. ເປັນແມ່ບ້ານແມ່ຊ່ອງ. ເປື້ອນຫຼາຍ. ຍັງໄດ້ສາດງາມບໍ່? ບໍ່ໄດ້ສາດແຕ່ພຸ້ນແຫຼະ. ຫໍ່ໄວ້ຢູ່ນັ້ນແຫຼະ ໂຈມໄປໂຈມມາຢູ່. ຍັງຫ້ອງຕົວນີ້. ທາງນີ້ແລ້ວແລ້ວ. ຍັງເບິ່ງຢູ່ບໍ່ໂທລະທັດຊຸມື້ນີ້? ເບິ່ງຢູ່ຫັ້ນແຫຼະ. ໂອ້ ເບິ່ງຄືເກົ່າ. ໂດຍ. ຫ້ອງຕົວໃດ? ຕົວນີ້ກໍແລ້ວ ຍັງຕົວນີ້ຍັງບໍ່ທັນແລ້ວ. ປະກ່ອນ. ອະນາໄມທຸກຫ້ອງບໍ່ນີ້? ທຸກຫ້ອງ. ປາດໂທ້. ກໍບໍ່ທຸກຫ້ອງ ກໍຂີ້ກ້ຽມນະ ຄາວ. ຖູໃສ່ນ້ຳຢາຮຽບຮ້ອຍ. ໂດຍ. ອັນນັ້ນ ອັນຫ້ອງຫຼານຊາຍຫັ້ນນະ. ໂດຍ. ຍັງບໍ່ໄດ້ອະນາໄມອັນຫ້ອງລູກຊາຍ. ຍັງ. ໂອ້ ຊັ້ນບໍ່ຊະ. ອັນນີ້ຫ້ອງເຈົ້າຂອງອັນນີ້. ໂດຍ. ຫ້ອງເຈົ້າຂອງນະ. ມັນຫົກ. ຫົກ. ຄືວ່າມັນຫົກ. ຫົກແລ້ວລຸງຕຸງລິງຕິງ. ລິງຕິງລິງຕັງ. ໂດຍ. ສະບາຍດີເດີ. ສະບາຍດີ. ຍັງຄືປຽກໆແທ້. ອະນາໄມເຮືອນຊານ ເຮັດແບບໃດ ຖູແບບໃດ? ອັນນີ້ຫັ້ນຖູ ລ້າງ ລ້າງແລ້ວເອົາຄ້ອຍຂວດລົງ. ມັນເປື້ອນເດ້ ລົມເດ້. ເຈົ້າໃຊ້ໄມ້ຖູນະ? ໄມ້ຖູພຸ້ນຢູ່ຫ້ອງນ້ຳ. ຫຼືວ່າເອົາມືບໍ່ຖູນີ້? ອັນນີ້ຫັ້ນອາໄສຕີນ. ໂອ້ ຊິວ່າເອົາໄມ້ບໍ່ມີບໍ່? ມັນຫັກເລີຍເດ້ ມັນຢາກຫັກເລີຍ ເອົາໃສ່ໄມ້ແລ້ວມັນກໍເດ້ອອກບາດນີ້. ເທື່ອກໍເອົາໂຕນີ້ຖູ ມັນແຫ້ງ ຖູແຫ້ງ. ກົມແບບນັ້ນ. ໂດຍ. ອັນນີ້ຫ້ອງໃຜນີ້? ຫ້ອງຂ້ານ້ອຍ. ຫ້ອງເພິ່ນ ຫ້ອງຜູ້ສາວ ສາວແກ່. ມັນຍັງບໍ່ໄດ້ນອນໄດ໋ ນອນຢູ່ນີ້ແລ້ວກໍໄດ້ອອກ. ໂອ້ ນອນຢູ່ນອກພີ້. ໂດຍ. ໂອ້ຍ ຢາກນອນບໍ່ໄດ້ ໂອ້ຍ ຂີ້ເຫງາະຜູກມຸ້ງ. ເອົ້າ ຢູ່ນອກນີ້ຊະ ຢູ່ນອກຜູກຢູ່ກາງ ຂີ້ເຫງາະຜູກກະມີແຕ່ປະໃຫ້ຍຸງແຫຼະມາກັດ. ມີຍຸງຢູ່ບໍ່? ມີແລ້ວ ມີແລ້ວ ຄ່ຳມາ ຜູກມຸ້ງຢູ່ພຸ້ນ ແລ້ວກໍປູ ກໍນອນຢູ່ມຸ້ງໂຕນີ້ໃສ່ໂຕນີ້ ໂຕນັ້ນໃສ່ໂຕນັ້ນ ໃສ່ສາມຂາແລ້ວກໍ ແມ່ນສະຢູ່ ເປັນຍາມນະນີ້ ພັງແລ້ວນີ້ ຢູ່ນຳຫຼັງນະ ແມ່ນ ອັນນີ້ ເສື້ອຜ້າ ເສື້ອຜ້າຍັງຄືເປັນແບບນັ້ນ ເສື້ອຜ້າ ຕຸ້ມໄວ້ຄັກໄວ້ແນ່ ອັນນີ້ ໂດຍ ເສື້ອຜ້າຫຼານ ອັນນີ້ຊິຮຸບໄປໃສນີ້? ບໍ່ໄດ້ຮຸບໄປໃສແຫຼະ ຕະກີ້ຢູ່ໃນຫ້ອງຫັ້ນແຫຼະ. ເສື້ອຜ້າອັນນັ້ນບໍ່? ເສື້ອຜ້າເຈົ້າບໍ່ ຫຼືວ່າແນວໃດ? ຂອງເຈົ້າຫຍັງກໍ ເຈົ້າສົມໂອ. ໂອ້ຍ ຊິໃສ່ໄດ້ເນາະ ເພິ່ນໃສ່ ເພິ່ນມັນໂຕໃຫຍ່ໂພດ ມັນຍານແລ້ວ ແຕ່ວ່າຢາງມັນຍືດ ຍັງດີຢູ່ ເພິ່ນເອົາໃຫ້ບໍ່? ແມ່ນ ເພິ່ນມາແຕ່ຕອນນັ້ນເດ້. ເສື້ອນະຍັງດີຢູ່ ຫຼືວ່າມັນເປັນເສື້ອຜູ້ໃຫຍ່ບໍ່ລະ? ເສື້ອຜູ້ໃຫຍ່ ແຕ່ນ້ອງຍັງນ້ອຍຢູ່. ແມ່ນ ຍັງເດີ ກໍມາກວ່ານີ້ແຫຼະ ຄິດວ່າຢາງມັນອັນຍືດມັນເສຍແລ້ວຊັ້ນດອກ. ຄິດວ່າຊິເກັບເຂົ້າຂອງມາຈັ່ງໃດ ຄືເປັນມຸກເປັນຫ້ອງເນາະ. ແລ້ວກໍຈີບດີໆ ດີໆ ແລ້ວກໍມັດມ້ຽນ ບາດນີ້ຂີ້ກຽມຈະບໍ່ເຂົ້າຂີ້ໃສ່. ຈົ່ງມາທະຫານມ້ຽນນີ້ກ່ອນ. ອະນາໄມໄດ້ ລາວຢູ່ເຮືອນກໍໄດ້. ກ້ຽງ ກ້ຽງເຈົ້າຂອງ ມາຫຼາຍ ເປັນຫຍັງຄືເປື້ອນແທ້ ເພາະວ່າຢຽບຕິດຕີນຕິດມືພຸ້ນ. ເຫັນບໍ່ແຕ່ຄາວຕະກີ້ເນາະ ເອົາຜ້າຢາງປູ ອັນນີ້ຄືກັນ ມັນຕິດຕີນເຈົ້າຂອງບາດນີ້. ງາມເດ້ ເຮືອນງາມ ແລ້ວກໍອະນາໄມແລ້ວ ຢຽບໄປຢຽບມາ ເຂົ້າລາສີກັບ ພັດລົມຄູ່ກັນຢູ່ບໍ່? ພັດລົມ ບໍ່ ບໍ່ຄູ່ ວ່າຊິຄູ່ ບໍ່ຄູ່ບາດນີ້. ເອົ້າ ບໍ່ຢາກນອນ ບໍ່ຢາກນອນຫ້ອງດຽວກັນຫັ້ນນະ ສອງຄົນຕໍ່ຫ້ອງລະບໍ່ເອົາ. ແຕ່ນອນກອງກັນໄວ້ຫັ້ນແຫຼະ. ໂດຍ. ບັດນີ້ພັດລົມໃນເຮືອນມີຈັກອັນ? ເອົາມີເທົ່ານີ້ແຫຼະ ສອງອັນ. ໂດຍ ນີ້ກໍພໍ່ບຸນເອົາມາໃຫ້ ແລ້ວກໍອັນນັ້ນຂອງເກົ່າຕະກີ້ເດ້. ໂອ້ ມັນຍັງບໍ່ແມ່ນເຂົ້າເບິດອີກແລ້ວບໍ່? ຄືເຫັນຂອດ ຮະ? ຍັງຢູ່ສອງໃຫຍ່. ໂອ້ ໃຄຢູ່ຊະ. ໂດຍ ລູກຫຼານນະໄປແຕ່ເຊົ້າພຸ້ນ. ເຊົ້າບໍ່ເຊົ້າກໍໄດ້ໂມງ ຈັກຊິຈັກໂມງ ໂມງ 7 8 ໂມງນີ້ລະ. ໄປໃສ? ໄປຄົນລະຄົວ ໄປຢູ່ ແມ່ເອີຍ ເພິ່ນວ່າໄດ໋. ໄປຮັບຈ້າງເພິ່ນບໍ່? ໄປຮັບຈ້າງ. ໂອ້ ໄປເບິດສາມຮະ? ໄປເບິດສາມ ຕະກີ້ກໍ ໂອ້ ໝໍດຽວ ຂະນ້ອຍວ່າໃຫ້ໄປຢູ່ບໍ່ ເດັກນ້ອຍຢາກໄປ ເຂົາບໍ່ໄດ້ເຂົ້າໂຮງຮຽນ ໝໍໄດ້ຢາກໄປ. ຄືວ່າບໍ່ເຂົ້າໂຮງຮຽນ? ຢາກໄປ. ເຂົ້າຢູ່ຫາ ແຕ່ວ່າບໍ່ໄດ້ໄປໂຮງຮຽນ ຄືໄປຮັບຈ້າງເອົາເງິນກ່ອນ. ຢາກໄດ້ເງິນເພິ່ນວ່າ. ເພິ່ນຈ້າງລາຍວັນບໍ່ ຫຼືຈ້າງແບບໃດ? ກໍແລ້ວແຕ່ເພິ່ນຢາກໃຫ້ນະ ເດັກນ້ອຍ. ແຕ່ຜູ້ໃຫຍ່ນີ້ເປັນລາຍວັນບໍ່? ແມ່ນ. ເທື່ອເພິ່ນກໍໃຫ້ແສນປາຍ. ເຂົ້ານຳເພິ່ນຄົງກິນບໍ່ໄດ້ຫິວດອກ ຢາກກິນຄົງກິນເພິ່ນວ່າ. ກໍເລີຍປ່ອຍໃຫ້ຫຼານໄປບັດນີ້. ໂດຍ. ບໍ່ໃຫ້ໄປ ໃຫ້ໄປຜູ້ໜຶ່ງ ເພິ່ນໜ້າໂບດເດ້ບັດນີ້. ຢູ່ຫ້ອງອັນນ້ອງດອດນັ້ນ. ໂດຍ ລຸງທຸກສິ່ງແຫຼະ ກໍບອກວ່າໃຫ້ຫຍັບຕຽງເຂົ້າໄປຄຸງຫັ້ນ ດຽວກໍກິ້ງຕົກ. ເພິ່ນດຶງອອກມາເດ້. ບໍ່? ໂດຍ. ຫ້ອງນ້ອງດອດ ຄັນຊິແກ້ ໂອ້ຍ ຍາກເດ້ບັດ. ຫ້ອງໃຜຫ້ອງມັນ. ໂດຍ. ໂອ້ ຄັກອີ່ຫຼີ ໄດ້ຫ້ອງຢູ່ຫ້ອງນອນນີ້ ຄັກເດ້ ລຽບຮ້ອຍ. ຫ້ອງໃຜຫ້ອງມັນເນາະ. ສະອາດສະອ້າງ. ຍັງຂີ້ກຽດເດ້ຫ້ອງນີ້ ຍັງຫົກ. ເອົາ ເພິ່ນມ້ຽນບໍ່ຊະຫ້ອງ? ຍັງແຫຼະ ເມື່ອຍ ມັນຕາຍ ປວດອັນນີ້ ປວດສັນຫຼັງ ປວດສັນຫຼັງສັນແອວ. ບໍ່ແມ່ນຄ່ຳມາ ລາວກໍຄັກອີ່ຫຼີເນາະ ໃຫ້ຫຼານນັ້ນນວດໃຫ້ເຈົ້າເນາະ. ຍັງບໍ່ໄດ້ນວດຊ້ຳ. ອີຫຍັງຊະອັນນະ? ອັນໃດ? ສຳມະໂນບໍ່? ສຳມະໂນເກົ່າ. ສຳມະໂນເກົ່າຄືດຳ. ເກົ່າແຕ່ກີ້ໄດ້ສຳມະໂນອັດ ສຳມະໂນກອບ. ກອບເອົາ. ໂດຍ. ເປັນໄດໂຍກຍ້າຍມາແລ້ວສຳມະໂນນະ? ຍັງ. ຍັງບໍ່ໂຍກຍ້າຍ. ບໍ່ທັນໄດ້ໂຍກຍ້າຍ. ຍັງເປັນຄົນຢູ່ໃສຊະປັດຈຸບັນ? ຍັງຢູ່ສະຫວັນພຸ້ນແຫຼະ. ໂອ້ ຍັງເສຍປະກັນໄພຢູ່ພຸ້ນບໍ່? ໂດຍ. ແລ້ວບັດນີ້ເຂົາຈະໄດ້ອີຫຍັງບໍ່ ນາໂຄຈະໄດ້ຊື່ພໍ່ຊື່ແມ່ ແລ້ວກໍເມຍ ນ້ອງເລົ່າໃຫ້ຟັງ. ອີຫຍັງຊື່ພໍ່ຊື່ແມ່? ໂອ້ ອີຫຍັງວະ ວັນເດືອນປີເກີດຂອງພໍ່ຂອງແມ່. ເອົາ ຊິເອົາເຂົ້າໃຫ້ຫຍັງ ເພິ່ນສິ້ນເພິ່ນໄປເດ້. ບໍ່ ຢືນຢັນເພິ່ນໃນທາງໂຮງຮຽນເດ້. ທາງໂຮງຮຽນເດ້ຢາກໄດ້. ໂອ້ຍ ເຮັດຍາກກວ່າອີກແລ້ວເນາະ. ເອົາ ເຈົ້າກໍເອົາໃຫ້ເພິ່ນ ຊິຍາກອີ່ຫຍັງ? ນັ້ນແຫຼະ ເອົາຫຍັງກໍຂະນ້ອຍບໍ່ເປັນ ມີແຕ່ເຂົາ ພໍ່ແມ່ຂອງເຂົາໄດ້ຈົດໃຫ້ຂຽນ. ບໍ່ ຊື່ລາວຈັ່ງໃດ ໃສ່ຊື່ແມ່ນ້ອງສົ້ມໂອນະ. ເອີ ເອົາຊື່ຊື່ໆ ໂອ້ຍ ຕູ້ນີ້ຊະເນາະ. ບໍ່ຮູ້ເດ້. ເອົາ ຊື່ລູກໃພ້ເຈົ້າຊື່ຫຍັງ? ເອົາ ຂ້ອຍຖາມ. ໜິງ. ແມ່ນ. ເອີ ລູກຊາຍເດ້? ລູກຊາຍກໍອາໂມ. ນາມສະກຸນເພິ່ນຮູ້ຢູ່ບໍ່? ອີຫຍັງຫາໂມ? ອັນລູກຊາຍຕົວນັ້ນບໍ່? ໂອ້ ອັນຫຼານນະ ລູກຊາຍເຈົ້າບໍ່ຊັ້ນນະ? ລູກຊາຍອັນເຖົ້ານ້ອຍ ຄຳພາ. ຕາຍ ໄດ້ແລ້ວບາດນີ້ ຫຼາຍລົມຫຼາຍແລ້ງແລ້ວບາດນີ້. ດຽວໄລ່ເບິດທັງສອງທັງສາມ. ບໍ່ແລ້ວ ຜູ້ໃດເປັນລູກຊາຍເຈົ້າຊະ? ພໍ່ນ້ອງສົ້ມໂອນະຊື່ຫຍັງ? ເອີ ຊື່ນ້ອຍ. ອັນນີ້ເຈົ້າ ເອົ້າ ນ້ອຍຄະນະພາ. ຫຶ? ນ້ອຍຄະນະພາ. ອັນນີ້ແມ່ນຫຍັງຊະວ່າອາວນ້ອຍ ອັນນີ້ກໍໄດ້. ເອີ ພໍ່. ເອົາ ກູຍແລ້ວ ບ້ານເມືອງເອີຍ. ເບິ່ງດູ ຄິດວ່າລູກຊາຍລາວຊື່ນ້ອຍສອງຄົນແດ່ນີ້ ວ່າຊິຖາມນີ້. ອັນນີ້ນ້ອຍ ອັນນີ້. ອັນບັດອັນນັ້ນເດ້ຊະ? ອັນນ້ອຍຄະນະພາ. ອ້າວ ນ້ອຍເບິດສອງເດ້ຊະ ນວນໄດ້ຟັງ. ອັນນີ້ຊື່ເຂົາຢູ່ສຳມະໂນຄົວນີ້ ຈັນທະລາ. ຊື່ດິນນະຊື່ແອນ້ອຍ. ແມ່ນ. ຊື່ເຂົາສຳມະໂນນະຈັນທະລາ. ແມ່ນ. ອັນນີ້ ຜູ້ນັ້ນນະຊື່ນ້ອຍຄະນະພາ. ແມ່ນ. ໂອ້ ບັດນາມສະກຸນກໍຈັນທະລາຄືກັນ. ອັນນາມສະກຸນອັນນັ້ນ ອັນອີ່ຫຍັງ ແພງຄູນ. ອ້າວ ຄືຄົນລະນາມສະກຸນບາດ. ແພງຄູນ. ບໍ່ແມ່ນ ແພງຄູນ. ຄືນາມສະກຸນຄົນລະອັນບາດນີ້ ວ່າເປັນອ້າຍກັບນ້ອງບໍ່? ອາວ ແມ່ນ ອາວສົ້ມໂອກັບພໍ່. ເອົາ ກໍອ້າຍກັບນ້ອງເດ້ ຈຶ່ງເອີ້ນອາວ. ກໍນັ້ນແຫຼະ ຍັງວ່າຄືນາມສະກຸນຄົນລະຢ່າງບາດນີ້. ຢ່າງດຽວກັນ ແຕ່ວ່ານາມສະກຸນ ພວກງົງຢູ່ດອກ ໃຫ້ຍາຍສົ້ມໂອເວົ້າໃຫ້ຟັງ ພວກງົງຢູ່. ນາມສະກຸນນັ້ນ ອັນນັ້ນ ສົ້ມໂອກໍຂຶ້ນນຳແມ່ບາດນີ້. ມັນບໍ່ເຂົ້າກັນ. ເຈົ້າຕ້ອງອັນແບບນີ້ ຖ້າເພິ່ນຖາມຊື່ ຊື່ແມ່ຈັ່ງໃດ ກໍໃຫ້ຂຽນໃສ່ລົງໃນຫັ້ນ. ຊື່ພໍ່ຈັ່ງໃດ ຂຽນລົງໃນຫັ້ນ ຜູ້ປົກຄອງພໍ່ແມ່. ບໍ່ໄດ້ຍາກ. ໃຫ້ຫຼານນະບອກ ໃຫ້ຜູ້ໃນນັ້ນ. ກໍບໍ່ເປັນກັນ. ເມື່ອຍແລ້ວກໍນັ່ງໄດ້ຕູ້ເອີຍ. ນັ່ງກໍນັ່ງເລີຍ. ບໍ່ໄດ້ອັນນັ້ນໄດ໋ ເຮົານະຊິບໍ່ສະບາຍ ສະບາຍໄດ໋ ເຮົານະ ໄວລຸ້ນໄດ໋ເຮົານະ. ເຈົ້າຜູ້ເຖົ້າໄດ໋ເຈົ້ານະ. ມັນຈະລຸກແລ້ວກໍອັນນີ້ແຫຼະນີ້. ໂອ້ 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 ໂອ້ຍ. ໂອ້ ໂອ້ ໂອ້ຍ. ມື້ນີ້ກໍໄດ້ສຳພາດເພິ່ນຢູ່ໃນເຮືອນພີ່ນ້ອງ. ແຕ່ວ່າຢາກເຮັດນັ້ນເຮັດນີ້ ຢາກໄປຢູ່ ແຕ່ວ່າບັດເວລາເຮົາ ຕົວນີ້ເອົາແຮງກວ່າ. ເຈົ້າກັດຕຸບ ຕຸບ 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 ກໍບໍ່ຕິ ແລ້ວ ຕຸບ ປັບ ປັບ ນີ້ແຫຼະບາດນີ້. ອາຍຸກໍຫຼາຍ. ບໍ່ແມ່ນຂອງດີບໍ່? ຈ້ະ ຄັນຂອງດີ ສົງໄສຢູ່ບໍ່? ຄັນຂອງດີພໍຂວັດອອກມາຂາຍ. ໂອ້ຍ ຖືກຂອງເຂົາແລ້ວບໍ່ຈັກດອກເຈົ້ານີ້. ເຈັບບັກແອວ ເຈັບແຮງຫຼາຍ. ຖືກຂອງເຂົາແລ້ວບໍ່ຈັກ ໄປດຸໄປດັນແລ້ວກໍ ໂອ້ຍ ໂອ້ຍ ຖືກຂອງຜູ້ໃດເນາະ ມີແຕ່ໄປຂາຍເຄື່ອງຕະຫຼາດຫັ້ນນະ. ຂາຍຫົວສັງຂອກສິງໄຄ ບໍ່? ຢ້ານເປັນພະຍາດເຮົາແຫຼະ ເຖົ້າແລ້ວ ເຈັບແອວເຈັບອັນນີ້ເປັນເລື່ອງທຳມະດາ. ເຈັບແຕ່ດົນຫັ້ນນະ ຄັນເຮົາເຮັດວຽກໜັກຫຼາຍກໍເອົາເລີຍແຫຼະ. ທຳມະດາແຫຼະ ແຕ່ເຮົາກໍຍັງເຈັບຍັງປວດ. ວ່າຂອງຄືບໍ່ໄດ້ໝາດໝາງກັບໃຜນະເນາະ. ໂດຍ. ເວົ້າບໍ່ໄດ້ເດ້ເນາະ ຜູ້ລາງຄົນມັນກໍຢາກ ແມ່ນ ລອງເບິ່ງເດ້ ສະວ່າຂອງເຂົາມັນດີຫຼືມັນເດັ່ນ ແບບນັ້ນກໍມີ ມັນກໍຫຼາຍມຸມຫຼາຍຫຼ່ຽມ. ໄປຊື້ເອົາຫົວໃໝ່ແລ້ວໃຄແດ່. ຊື້ເອົາຫົວໃໝ່ຂອງແມວເດ້. ຊື້ພັນມາຕົ້ມ ບານບໍ່? ແມ່ນ. ແລ້ວກໍທັງໄວ້ ທັງແບບ ທັງແນວເຂົ້າຫ້ອງນ້ຳ ກູບໍ່ເຫັນຫົງ ກູເຫັນບລື່ນຢູ່. ມາຕົ້ມກິນສອງສາມ ຕາລາຍ. ແມ່ນ. ແລ້ວກໍເມື່ອຍ ແລ້ວບາດນີ້ຍ່າງແລ້ວກໍແບບປວດຂີ້ປວດຫານະ. ນີ້ກະກິນເຂົ້າກໍບໍ່ແຊບບາດນີ້. ຄືຢູ່ຄົນດຽວຊ້ຳ ບໍ່ຢ້ານເປັນລົມບໍ່? ບໍ່. ໂອ້ ສາມມື້ນີ້ໄຄ ໄຄແດ່. ໄຄແດ່ເບົາແດ່. ແຕ່ວ່າ ເປັນນຳເລືອດປະຈັກ. ຖ້າລອງຊວນກໍຄົນທີ່ລໍບໍ່ໄປດອກ ທັງປວດກະໂຕພ້ອມບັດນີ້. ອໍ ບໍ່ເຮັດກໍໄດ້ແລ້ວ ຊິໄດ້ຫາມມາໄດ້ແບບນັ້ນ. ທັງໜາວໆ ແບບ ເຮັດແຕ່ດົນນະບໍ່ຊະ? ໄດ້ຊິໄດ້ເດືອນແລ້ວເດ້. ຈະຊວນໄປຂຸດຈີດໍ ກໍເລີຍບໍ່ໄດ້ໄປພຸ້ນນະ. ເລີຍຢຸດເນາະ. ເລີຍຢຸດ. ໃຄແດ່ເອົາຫົວໃໝ່ມາຕົ້ມກິນ. ຕົ້ມບານຕົ້ມຢາແດ່ກິນ ມັນເຈັບມັນປວດແລ້ວເນາະ. ເຮັດຈັ່ງໃດຊະ? ໄປລອງເບິ່ງເນາະ. ບາງທີກໍຄືວ່າແຫຼະ ຕາມພາສາຜູ້ເຖົ້າ ອາຍຸຕາມໄວ ເຈັບປວດນັ້ນປວດນີ້ ແມ່ນເຈົ້າດຸໂພດໄປຈ້ະ? ແຕ່ວ່າເຮັດວຽກເຮັດງານ ເຮັດຢູ່ ທາງນີ້ທາງຕະຫຼາດນີ້ແຫຼະ. ຈັກແບບໃດກໍບໍ່ຮູ້ ມັນແປກໆບໍ່? ແປກໆ ຢ້ານຖືກຂອງຄືສາວນວນວ່າແລ້ວ ໂຢເນາະ ໄປດຸໄປດັນກະກະເລາະ ທອງບິນມາຈາກນີ້ ພາຫົວບໍ່ຈັກ ຂອງຈ່າຍຢູ່ເດ້ ໂອ້ຍ ເກັ່ງໄປແລ້ວ ຫວານໄປແລ້ວບໍ? ຂອງຈ່າຍຢູ່ເດ້ແຕ່ກີ້ ມັນຍັງເກືອມັນກຽງຕະບາກກໍມີ ຫຼາຍປີ ແລ້ວ ແບບບໍ່ ຫຼານນະ ໂທໄປມື້ນີ້ບໍ່ ຫຼານສາວ? ໂດຍ ລາວກໍໄປມື້ນີ້ ມື້ວານນີ້ເຂົ້າໂຮງຮຽນແລ້ວຫວາ? ໂດຍ ຈະໄດ້ເງິນເພິ່ນວ່າ ມື້ອື່ນກໍໄປແລ້ວຫວາໂຮງຮຽນ? ໂດຍ ໄປແລ້ວ ໄປໄດ້ ຂາດໂຮງຮຽນບໍ່ໄດ້ແລ້ວເນາະ ຍາມຮຽນວ່າ ບໍ່ໄດ້ແລ້ວເນາະ ໃຈເພິ່ນຢາກໄປເນາະ ບໍ່ແມ່ນບໍ່ຍ່າໃຫ້ໄປ ອັນນັ້ນຄືບໍ່ໄປກ່ຽວເຂົ້າພຸ້ນ ທາງອາເພິ່ນຄືຊິໄດ້ດີກວ່າເດ້ ກ່ຽວເຂົ້າບໍ່ເປັນດອກ ເອົ້າ ຊ່າງເວົ້າ ເປັນຢູ່ ຈັ່ງວ່າເປັນນະ ແຕ່ວ່າກອງ ເອົາແຕ່ຊິກອງໃຫ້ບໍ່ເປັນ ພາໄປຝຶກແລ້ວ ເອົາວ່າສູງໆແລ້ວພໍດີ ເຮົາກໍພໍດີງາມ ພໍດີຂໍຫົວເຂົ້າຈັ່ງຊັ້ນ ພື້ນພີ້ ພື້ນພີ້ຄຸງຂີ້ດິນປັບ ຄືແມ່ນພາດແລ້ວພໍແຮງ ອັນນີ້ກະດີດວ່າລົດອັນປັ່ນ ແຍ່ແລ້ວໃສ່ເນາະ ຈະບອກວ່າຢູ່ຊ້ຳອັນນີ້ເນາະ ໂດຍ ມື້ໃໝ່ພຸ້ນແຫຼະຊະ ຈັກມື້ໃດອີກແຫຼະ ຊິໄດ້ລົງມາອີກ ໂດຍ ເຂົ້າຍັງຫຼາຍຢູ່ເນາະ ເຂົ້າ ຍັງຢູ່ ອາຫານການກິນກໍເບິດແຫຼະ ເບິດ ເຊົ້ານີ້ເພິ່ນບ່າຍເຂົ້າຢູ່ດອກ ແມ່ນ ວານນີ້ກິນຫຍັງ ເພິ່ນສຸມໝາກແບບ ໂອ້ ບໍ່ອີ່ມຊ້ຳ ໄປເກັບໝາກຖົ່ວເດ້ມາຕຳບາດນີ້ ໃຜດອກມີຂອງປູກຂອງຝັງ ໂດຍ ຂຸດໄວ້ແລ້ວບໍ່ ອັນນັ້ນ ຜັກນັ້ນຫຍັງນະ ຂຸດ ຈະຂຸດທາງໃດວະ ທາງນັ້ນໄປຝັງໝາກບິກເນາະ ຂຸດຕຽມໄວ້ເດີ ໃນຜັກຂ້ອຍບໍ່ຍາກໄດ໋ ຊື້ມາບ່ອນໃດກໍໄດ້ ເຄືອໝາກແຕງນະ ຮື້ຖິ້ມແລ້ວໄດ້ແຖວນັ້ນ ມັນຫ່ວງບໍ່ໄດ້ເດ້ ພວກພິກແນ່ນະ ພິກກໍເປັນໝາກຢູ່ ທັງໝົດຍ້ອນຄືເພິ່ນເອົາໃສ່ຕົ້ມໝີ່ເດ້ ໃສ່ເປັນໝາກເປັນໝາກເດ້ ຈະກິນໃຫ້ດັບແລ້ວກໍ ຄັນວ່າເອົາໄວ້ແຍງແລ້ວ ມີການໄວ້ແຍງ ມັນງາມນີ້ ໝົດ ມັນສຸເປັນແບະຄັກວ່າ ໂອ້ ຫິວເຂົ້າເນາະ ມີກັບເຂົ້າກັບນ້ຳກໍຢູ່ຍາກເດ້ ມັນມັກເດ້ ມັກກິນກັບໝາກພິກ ລວກໝີ່ແລ້ວກິນກັບໝາກ ໃສ່ລວກກັບໝາກພິກເດ້ ເທື່ອກໍຂົ້ວໄຂ່ແລ້ວເອົາໃສ່ເປັນໝາກເປັນໝາກອັນນີ້ ເອົາໃສ່ນະ ບັດນີ້ສົມມຸດວ່າເພິ່ນບໍ່ໄດ້ໄປກິນເຂົ້າຢູ່ໂຮງຮຽນ ບັດອັນເຈັບກະເພາະ ເຈັບແລ້ວກະເພາະແຫນໝາກພິກຫຼາຍ ມັນກໍເຈັບແຫຼະ ອື່ນເຂົ້າໂຮງຮຽນກໍຄືຊິຢູ່ດອກເພິ່ນກໍບັດນີ້ ໂດຍ ຝົນຊິຕົກເນາະ ຄຶ້ມໆເນາະ ນັ້ນແຫຼະ ຕົກປາດໂທ້ ແຮງຂະໜາດ ຕົກນະ ປຽກໝົດເດ້ ທາງວອນມາທາງນີ້ ແຕ່ວ່າບໍ່ນັ້ນບໍ່ໄດ້ວ່າ ທາງນີ້ກໍພາເຂົ້າມາພີ້ແຫຼະ ເອົາເສື້ອຕັນໄວ້ ເພາະວ່າຕັນກອງໄຫຼເຂົ້າມາຮອດພີ້ ກ່ອນບໍ່ຮູ້ມາຮອດພີ້ ມີຫຍັງຄືວ່າ ອັນ ທາງບ່າວເຕ້ເພິ່ນມາໃຫ້ສ້ອມລົດຖີບບໍ່? ແມ່ນ ຄືບໍ່ສ້ອມຊະ? ເພິ່ນ ໂອ້ຍ ເພິ່ນນ້ອຍວ່າເນາະ ເອົາໄວ້ກິນໄວ້ຢາກກ່ອນ ຍາມ ເຈົ້າລະເປັນແບບນັ້ນຕະຫຼອດ ຂ້ອຍເວົ້າຢູ່ ຖ້າເພິ່ນໃຫ້ເຮັດຫຍັງນະ ເຮັດຕາມເພິ່ນ ເຈົ້າວ່າໄປຜິດຄູເພິ່ນບາດນີ້ ມັນຊິເປັນແນວໃດຜິດຄູບາດນີ້ ເປັນລູກສິດຜິດນີ້ແຫຼະ ເພິ່ນສອນແລ້ວເຈົ້າບໍ່ໃສ່ໃຈ ໄປຄົນລະມຸມຄົນລະແບບ ບາດນີ້ນະເພິ່ນມາແນະນຳວ່າໃຫ້ໄປສ້ອມລົດ ແຕ່ເຈົ້າກັບເອົາເງິນນະໄປຊື້ຈ່າຍທາງອື່ນອີກ ໂອ້ຍ ຊື້ຫັ້ນຊື້ນີ້ແລ້ວເນາະ ຊື້ກິນຊື້ຢາ ຊື້ລູກຊື້ຫຼານແຫຼະ ກິນບໍ່ໄດ້ແມ່ນວ່າຂະນ້ອຍຊິຊື້ກິນເອງຜູ້ດຽວດອກ ມັນຊິແພງແທ້ບໍ່ໄປສ້ອມລົດໃຫ້ຫຼານ ກໍຍັງບໍ່ຮູ້ ມັນບໍ່ແພງປານໃດ ເພິ່ນໃຫ້ຈັກແສນຊະ? ເງິນເຫຼືອຊື້ເຂົ້າເດ້ 5 ແສນ 5 ແສນປາຍ ໂດຍ 5 ແສນກັບ 20 ພັນ ຊຸມເພິ່ນກໍງັບເດ້ 20 ພັນ ໝໍນີ້ກໍງັບເດ້ ບັດນີ້ຢ້ານເດີນກັນຫັ້ນນະ ໄປຊື້ກິນຊຸມເພິ່ນຫັ້ນແຫຼະ ເວລາເພິ່ນນັ້ນບອກແນະນຳເຮົາໄປເຮັດນີ້ເຮັດຫັ້ນ ເຈົ້າໄປເຮັດໂລດບາດນີ້ ໂດຍ ບໍ່ແມ່ນວ່ານັ້ນເນາະ ສາວມຸກເພິ່ນມີນ້ຳໃຈໃຫ້ເຮົາ ໂດຍ ໄປເຮັດໄປສ້ອມ ຢາກໃຫ້ລູກຫຼານເຈົ້າໃຊ້ຊີວິດໃຫ້ມັນດີ ໃຊ້ວຽກໃຊ້ງານ ລົດຖີບກໍໄດ້ ໄປນີ້ມາຫັ້ນກໍສຳບາຍ ເນາະ ກໍຍຳ ຍຳ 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 ທາງເປື້ອນວ່າ ອົດເອົາຍ່າງເອົາ ສົມມຸດວ່າຊິຂີ່ລົດ ຊິຂີ່ໄປຈັ່ງໃດໄດ້ ວ່າຍັງເປື້ອນ ຝົນຕົກອີກບັດນີ້. ຄັນຈອງຄັນຮົ່ມກໍບໍ່ມີວ່າ ຈັກມື້ໃດຊິປົບຝົນ ຈັກມື້ໃດຊິຈັບລົດວ່າ ຄັນມີແນວກັ້ນກໍ ກໍບໍ່ເກີນແສນໜຶ່ງແສນປາຍດອກ ສ້ອມເບິດຫັ້ນ ມັນຊິເປັນຫຍັງ? ຕະກີ້ຄືວ່າສ້ອມຂີ່ໃຫ້ໄດ້ແລ້ວ ບັດເປັນຫຍັງອີກລົດຖີບ? ມັນເຂົາແປງບໍ່ດີ ເຂົາບໍ່ເປັນຈັກບໍ່? ບໍ່ວ່າ ເອີ ຖາມແລ້ວ ເຂົາສ້ອມແຕ່ລົດຈັກ ລົດໄຖ. ຖາມແລ້ວ ຮ້ານບ່ອນເຂົາແປງມັນ ລົດຖີບ ອັນ ສ້ອມບໍ່ໄດ້ ບໍ່ມີອາໄຫຼ່. ບໍ່ຄືຢູ່ໃນເມືອງ ຄົນຢູ່ໃນເມືອງແຕ່ຕະຫຼາດເດ້ ນີ້ທາງມາຈັ່ງຊີ້ເດ້ ຮ້ານຫຍັງ ຮ້ານຕາຫຼຽງເດ້. ກໍບໍ່ຍາກ ມີເຄື່ອງອາໄຫຼ່ ມັນຫັກຫຍັງເພຫຍັງ ເຮົາກໍໃຫ້ແຕ່ຄ່າມືເຂົາ ເຈົ້າກໍໄປຊື້ເຄື່ອງອາໄຫຼ່ໃຫ້ເຂົາ. ເຂົາບໍ່ເປັນ ບໍ່ວ່າບໍ່ເປັນ ໄດ້ຄືນມາຄືເກົ່າດີ ຈັກເຂົາໃສ່ບໍ່ໃສ່. ຮ້ານໂຕໃດ ຮ້ານໂຕນີ້ເອົາ ແມ່ນ ຮ້ານໂຕໃສ່ຊຸດກ່ອນຫັ້ນ. ເຈົ້າຕ້ອງເຝົ້າເບິ່ງໃດ ໃສ່ບໍ່ໃສ່ນະ. ເຂົາໃສ່ ໃສ່ໃຫ້ຢູ່ດອກ. ອາໄສຈອດແລ້ວ ບັດຈອດແລ້ວກໍຖີບໄປໝ່ອງຫັ້ນ ຈຶ່ກ ຖີບໄປອີກ ບັດນີ້ຫຼຸດກລຸຍລົງ ບັດນີ້ຂາລົດອັນນີ້. ໄປເມື່ອຍ ເມື່ອຍຖ້າຊື່ໆ ບໍ່ໄດ້ຫຍັງ ໄປກໍເຮັດແປງແລ້ວຊຸດນັ້ນກໍໄດ້. ແລ້ວບັດນີ້ຮ້ານເຂົາເຮັດໃໝ່ອີກ ຖາມອີກ ເຂົາວ່າບໍ່ໄດ້ສ້ອມລົດຖີບ ສ້ອມແຕ່ລົດຈັກລົດໄຖ. ແຕ່ວ່ານີ້ ອັນນີ້ແຖວຕົວເມືອງບໍ່ຍາກບໍ່ໄດ້ດອກ ແຖວຕົວເມືອງ. ສົມມຸດວ່າຕົນໂຕດີມື້ນີ້ກໍຄືຊິບໍ່ລອດນຳ ມື້ນີ້ໄປນຳ ມື້ນີ້ກໍ ເອີ ໝູ່ຊວນໄປໃສກໍໄປ. ໂອ້ຍ ໄປຕອນນັ້ນກໍເມື່ອຍແລ້ວ ອົດເອົາ. ເອົ້າ ໄປຫາກິນບໍ່ ຫຼືວ່າໄປຫຼິ້ນ? ໄປຫາກິນ ໄປ ໄດ້ຢູ່ບໍ່ ໄປຫາປາມື້ ນັ້ນ? ໄປ ໄດ້ແລ້ວມື້ນັ້ນ. ໂອ້ ໂອ້ ແຕ່ປວດຄືຫຍັງ ໂອ້ ແຕ່ເວົ້ານີ້ຫຼານຍັງປວດ ຫາວ ບໍ່ ບໍ່ ນ້ຳຫຼາຍ ສຳສຳນ້ອຍ ເອົາຫຍັງນໍ ເອົາຫຍັງນໍໄປສອນວະ. ຫາກຂະນ້ອຍບໍ່ໄດ້ລົງດອກ ສອນມັນກໍໄດ້ ອັນ ເມຍທະລອງກັບ ຍາມແລ້ວອະ ມີຄົນມາສູ່ໄປເລື້ອຍໆ ຍາມແລ້ວ ກັບສາວພົນເດ້ ສອນກັບສາວພົນ ແລ້ວກໍເປັນແມ່ຄົວກັບເມຍທະລອງກັບອັນສາວພົນເດ້ ເຮັດກິນ. ຖ້າໄປເລື້ອຍໆ ບັດມື້ໃດບໍ່ໄດ້ໄປນີ້ເຫງົາໃດ. ເອີ ຮ້ອນລົນເດ້ ຢາກໄປແມ່ນບໍ່? ເຄີຍໄປ ຊິທຳນອງນັ້ນແຫຼະ. ກໍເຂົາບໍ່ຮ້ອນບໍ່ລົນ ເພິ່ນມາເອີ້ນ. ເອົາ ມັນຫາວເດ້ ຍາມໃຈຢາກໄປຢາກຫຍັງເດ້ ມັນເປັນແບບນັ້ນໃດ. ໄປມື້ນັ້ນກໍເນາະ ມື້ນັ້ນແກງໜໍ່ໄມ້ ຊີວິດເບິ່ງ ຕຳໝາກຫຸ່ງບໍ່ ຕຳໝາກຫຸ່ງແລ້ວ ຕຳໝາກຫຸ່ງແລ້ວໝົດ ບາດນີ້ກ້ຽງເຫຼືອມາກ ບາດນີ້ແລ້ວ ກິນແກງໜໍ່ໄມ້ແລ້ວ ຕຳໝາກຫຸ່ງ ແມ່ນຕຳໝາກຫຸ່ງບໍ່? ບໍ່ແມ່ນແກງໜໍ່ໄມ້ ເນາະ ກິນຕຳໝາກຫຸ່ງແລ້ວຈຶ່ງກິນແກງໜໍ່ໄມ້ ບາດນີ້ ກິນແລ້ວ ແລ້ວກໍໄປສອນ. ມັນມີເດັກນ້ອຍເດ້ ລູກລາວແດ່ ແລ້ວກໍລູກເພິ່ນຜູ້ຄົນແດ່ ລູກຕະລອງແດ່ ເດັກນ້ອຍເຮົາແດ່ບາດນີ້. ຜູ້ໃຫຍ່ກໍແຊບບາດນີ້ ເດັກນ້ອຍກໍແຊບ. ອ່ະເນາະ ພີ່ນ້ອງ ມື້ນີ້ກໍເຂົ້າມາໂອ້ມາລົມມາດິດນຳຍານ້ອງສົມໂອ ໂທມາຫານ້ອງສົມໂອວ່າບໍ່ຢູ່ວ່າຊັ້ນເນາະ. ເປັນມື້ໃໝ່ພຸ້ນແຫຼະ ບາດນີ້ຊິຊື້ອັນຂອງມາຝາກນ້ອງສົມໂອເນາະ. ເພິ່ນບໍ່ຢູ່ ພີ່ນ້ອງເອີຍ. ມື້ນີ້ບໍ່ທັນໄດ້ເວົ້າວ່າດາມບໍ່ຢູ່ ຂ້ອຍບໍ່ໄດ້ຊື້ຫຍັງມາແລ້ວເດ້ ຂ້ອຍກໍໄດ້. ມື້ໃໝ່ພຸ້ນແຫຼະ ຂະໜົມເຂົ້າຕົ້ມເນາະ. ໂດຍ. ຈັ່ງໃດກັບປ່າເດີສະເດີ ບາດນີ້ເດີ. ໂດຍ ສະບາຍດີ. ເຝົ້າເຮືອນເຝົ້າຊານ ຢ້ານເຮືອນຫາຍ. ເຮືອນບໍ່ຫາຍດອກ. ບໍ່ຫາຍບໍ່? ໄກ່ບໍ່ຫາຍ. ເອີ ເອີ ຕະຫຼອດ ບໍ່ໃຫ້ເພິ່ນອອກໄປທາງໃດເດ້ຫັ້ນ. ໂດຍ. ຕາຍແລ້ວເລາະຫາຍ. ບໍ່ແມ່ນອັນຄົນເຝົ້າເຮືອນນະ ຄົນເຝົ້າໄກ່. ເອີ ເຝົ້າໄກ່ ຄົນເຝົ້າໄກ່. ເອີ ເອົາ ຈັ່ງໃດກັບປ່າແລ້ວຕູ້ເດີ ເອົາ ໂດຍ ສະບາຍດີ. ສະບາຍດີ. ໂດຍ. ໂອເຄ ພີ່ນ້ອງເນາະ ທາງສາວນວນກໍວ່າຊິຊື້ຂອງມາຕ້ອນມາຝາກນ້ອງເພິ່ນຫັ້ນແຫຼະເນາະ ແຕ່ວ່ານ້ອງເພິ່ນບໍ່ຢູ່ກໍເລີຍຢ່າສະກ່ອນເນາະ. ເອົາເປັນມື້ໃໝ່ ພີ່ນ້ອງເອີຍ ເຂົ້ານ້ຳເພິ່ນກໍຍັງມີຢູ່ເນາະ ເປັນທາງຜູ້ຫຼັກຜູ້ໃຫຍ່ຫັ້ນລະ ເພິ່ນມີນ້ຳອົກນ້ຳໃຈເລັກໆນ້ອຍໆເນາະ. ທາງນ້ອງເພິ່ນໄປເຮັດວຽກເຮັດງານມື້ນີ້ ທາງສາວນວນກໍເລີຍບໍ່ໄດ້ຊື້ມາ ເອົາເປັນມື້ໃໝ່ເນາະ. ຈັ່ງໃດຄລິບນີ້ກໍຊິປະມານນີ້ເດີ ພໍ່ແມ່ພີ່ນ້ອງເອີຍ ບໍ່ມີຫຍັງຫຼາຍເນາະ. ບໍ່ຜິດບໍ່ຖືກຜິດພາດກັນໃດ ຂໍໂທດຂໍອະໄພ. ສຳລັບຄລິບນີ້ໄປແລ້ວເນາະ ຂໍກ່າວຄຳວ່າສະບາຍດີ.